ນ້ອງໃຈຫິວເຂົ້າແລ້ວບໍ່? ສຽງບໍ່ມີແລ້ວ. ອັນນີ້ລາມປາແລ້ວເນາະ ເພິ່ນລາມປາ. ສຸກແລ້ວ. ສຸກແລ້ວບໍ່? ເປື່ອຍ ຫອມ. ແລ້ວກໍບໍ່ໜາວ ບໍ່ໜາວ ພໍດີງາມ ພໍດີເລີຍນະ. ແຊບບໍ່ນ້ອງໃຈ? ແຊບ. ຊີ້ນໝູກໍແຊບເນາະ. ພັກທ່ຽງນີ້ໄດ້ຫຍັງກິນລະ? ລາມປາ. ໂອ້ ປາຫຍັງຫັ້ນ? ປາຫຍັງຮູ້ບໍ່? ບໍ່ຮູ້ຈັກ ແລ້ວບໍ່ເຫັນ. ບໍ່ເຫັນເນາະ ບໍ່ເຫັນປາ. ອັນນີ້ພໍ່ໄປໃສ່ມອງແລ້ວໃສ່ກະບັງໄວ້. ແຊບບໍ່ລາມປາ? ເມື່ອຍບໍ່ຮູດເຂົ້ານະນ້ອງໃຈ? ເມື່ອຍ. ເມື່ອຍເນາະ ຜູ້ຖາມກໍຖາມຊົ່ວຂະໜາດເນາະ. ຖາມແນວໃດເນາະ? ຖາມໃຫ້ກຳລັງໃຈນ້ອງຫັ້ນລະ. ຄັນຜູ້ບ່າວຢາກມາຮູດເຂົ້າຊ່ອຍນີ້ໃຫ້ມາບໍ່ນ້ອງໃຈ? ຮະ? ມາໄດ້ 10 ຄົນກໍມາໄດ້. ໂອ້ 10 ຄົນ ຫຼາຍແຮງຄົນແຮງດີເນາະ. ຫຼາຍແຮງໝົດໄວ. ແຮງແລ້ວໄວເພິ່ນວ່າ ນ້ອງໃຈວ່າເນາະ. ມາເດີ ຄັນແລ້ວຮູດເຂົ້າແລ້ວບໍ່ມາກໍຢ່າເນາະ. ໄລ່ເມືອອີກມາກໍ ຢາກໄດ້ກໍຢາກໄດ້ຜູ້ບ່າວກໍຕອນນີ້ແຫຼະເນາະ. ຕອນຮູດເຂົ້ານີ້ແຫຼະ. ເຂົ້າແລ້ວບໍ່ຢາກໄດ້ເລີຍ. ແລ້ວເຂົ້າແລ້ວກໍຢ່າແລ້ວ. ລະພັດຄັກເລີຍເນາະ. ແຕ່ມາລ້າງຖ້ວຍລ້າງບ່ວງຢູ່ນ້ຳເຊ. ລ້າງກັນດີໆ. ຄົນນີ້ຈະເປັນເນາະ. ລັບນີ້ ລັບນີ້ຈະເປັນເລີຍ. ລ້າງຖ້ວຍລ້າງບ່ວງຢູ່ນ້ຳເຊ. ລັບມີດເນາະ ຄົນມີດ ເອົາຫີນນີ້ ເອົາຫີນນີ້ ເປັນສາວສະໄໝໃໝ່ທີ່ມີວິຖີຊີວິດແບບດັ້ງເດີມ. ນ້ອງໃຈ ລ້າງທຳມະດາເອົາ ບໍ່ຕ້ອງແຫກ ລ້າງທຳມະດາເອົາເນາະ. ຕັກນ້ຳມາໄປໃຊ້. ນ້ອງໃຈເພິ່ນກຳລັງຕັກນ້ຳໄປໃຊ້ຢູ່ຖຽງ. ໂອ້ ຝົນກໍຕົກແລ້ວເນາະ ບາດນີ້ເນາະ. ບັນຍາກາດຝົນຕົກພໍດີເນາະ. ອາກາດຝົນຕົກ. ເອົາຫຼາຍແລ້ວ ເອົາພໍດີ. ພໍແລ້ວ. ມັນງ່າຍ. ໄປຫາໄມ້ປີ້ງຢູ່ຖຽງພຸ້ນຕໍ່ອີກບາດນີ້. ຕັກນ້ຳລ້າງຖ້ວຍແລ້ວກໍຊິຍ່າງຂຶ້ນໄປຖຽງພຸ້ນເນາະ ນ້ອງໃຈ. ຕອນນີ້ທີມງານເຮົາກຳລັງຕັດໄມ້ປີ້ງ. ເຮັດຫຍັງກິນມື້ນີ້ນ້ອງໃຈ? ຊີ້ນໝູ. ຊີ້ນໝູ ລາມປາກັບປີ້ງຊີ້ນເນາະ. ຄັນຊຸມອ້າຍບໍ່ມານີ້ ນ້ອງກໍມາບໍ່ມື້ນີ້ ຫຼືວ່າບໍ່ໄດ້ມາ? ມື້ອື່ນມາ. ມື້ນີ້ເປັນຫຍັງ ພັກຜ່ອນ? ນ້ອງໃຈເມື່ອຍບໍ່? ເມື່ອຍແລ້ວພັກຜ່ອນເນາະ. ແຕ່ວ່າທີມງານເຮົາມາ ນ້ອງກະໄດ້ພາມາ ເພິ່ນກະຊິເມືອໄວແດ່ມື້ນີ້ ໃຫ້ນ້ອງໄດ້ພັກຜ່ອນ. ທີມງານເຮົາກະຊິພັກຜ່ອນຄືກັນເນາະ. ຕອນນີ້ທີມງານເຮົາກຳລັງຕັດໄມ້ປີ້ງນະ. ປີ້ງຊີ້ນໝູ ຄໍໝູຍ່າງເນາະມື້ນີ້ເນາະ. ໄປ ເປັນໃດ ພັກເຊົາເມື່ອຍບໍ່ນີ້? ເບິ່ງທາງຂຶ້ນເນາະ. ທີມງານເຮົາກໍເມື່ອຍຄືກັນແຫຼະ. ດຽວເບິ່ງທາງຂຶ້ນທ່ານຜູ້ຊົມເອີຍ ບັກສັ່ນໆ ເມື່ອຍຄືຊິເປັນວິນນີ້ນະຕອນນີ້ ທີມງານເຮົາລາມາຫຼາຍມື້ແລ້ວເນາະ ທີມງານເຮົາ. ເອົາໄມ້ບົ າເນາະ ຫຼັງຈາກນ້ອງໃຈໄປລ້າງຖ້ວຍລ້າງບ່ວງ ຕັກນ້ຳຢູ່ເຊຂຶ້ນມາ ກະນ້ອງໃຈກະຊິເຮັດໄມ້ປີ້ງເດ້ ປີ້ງຊີ້ນໝູເພິ່ນວ່າ ແລ້ວກະລາມປາເດ້ ເພິ່ນດັງໄຟລາມປາໄວ້ນີ້ເນາະ. ຊິໄໝ້ເລີຍບັກ. ອັນນີ້ພໍ່ເພິ່ນໄດ້ປາມາ ເພິ່ນກະລາມໃສ່ກະບັງໄວ້. ບັງໂຕນີ້ ບັງໂຕນີ້. ປັກໂຕນີ້ໄໝ້ແລ້ວນີ້ ໂອ້ ກ່ອນ. ເອົາຂຶ້ນເທິງຫັ້ນລະ. ໂອ້ ເຮັດ ລ້າງຊີ້ນໝອກຊີ້ນໝູ ແລ້ວກໍມາລາມປາ ລາມປາ ແລ້ວກໍປີ້ງຊີ້ນໝູອີກ. ລາມປາເນາະ ປາຫຍັງນີ້ ປາຂາວເຮົານີ້ບໍ່? ປາຫຍັງນ້ອງໃຈ? ບໍ່ມີສັນຍານຕອບຮັບ. ນ້ອງໃຈເປັນຄົນໃສ່. ຕອນນີ້ນ້ອງໃຈກຳລັງແບບເຮັດຄໍໝູຍ່າງເນາະ ສູດບ້ານໆ ເກືອກັບແປ້ງນົວ ແປ້ງນົວພໍດີໝົດກະປຸກໜຶ່ງແລ້ວຕອນນີ້ ຜົມຫຼົ່ນໝົດແລ້ວ. ນາຍຄູສັ່ງໃຫ້ໃສ່ ໃສ່ໝົດ. ທີມງານສັ່ງໃສ່ຜົງນົວຫຼາຍໆ ຈັ່ງແຊບເພິ່ນວ່າ. ໃສ່ຫຼາຍແຊບຫຼາຍບໍ່? ບັນຍາກາດບ້ານໆເລີຍ ຢູ່ຖຽງໄຮ່ນ້ອງໃຈ. ປີນີ້ມາໄຮ່ຈັກເທື່ອແລ້ວນ້ອງໃຈ? ຫຼາຍເທື່ອລະ. ສຽງຄ່ອຍໆ ດຽວນີ້ເພິ່ນ ເດີ ຄ່ອຍສຽງເດີ ເພິ່ນຫິວເຂົ້າລະ. ຫິວເຂົ້າແລ້ວ ສຽງກໍຄ່ອຍ ເລັ່ງສຽງຂຶ້ນ. ເອົາວອລຸ່ມຂຶ້ນຈັກໜ້ອຍນະ. ບິດຂຶ້ນນະສຽງ ບິດໃນມິກເຊີນະ. ໄມມັນຂາດເລີຍ. ໄມຂາດ ຂາດເລີຍບາດນີ້. ໄມກໍຂາດ ບໍ່ລອດເລີຍຫວາ. ໄມຂາດແລ້ວນ້ອງໃຈວ່າເນາະ. ອາຫານສະບຽງ ອາຫານສຳລອງກໍບໍ່ມີເນາະ. ພຸ້ນແຫຼະ ປີ້ງຊີ້ນໝູສຸກ ພຸ້ນແຫຼະ ຈະໄດ້ກິນເຂົ້າ. ນ້ອງໃຈວ່າໃສ່ຂາດພໍດີ. ບັນຍາກາດກິນເຂົ້າຢູ່ຖຽງໄຮ່ນ້ອງໃຈ ຫາເບິ່ງໄດ້ຍາກເດ້ທຸກຄົນເອີຍ ແບບນີ້. ອັນນີ້ຊີ້ນໝູ ອັນບ່າວແກ້ວຊື້ມາຕະຫຼາດເຊໂປນ. ໂອ້ ຕ້ອງໃຫ້ເຄຣດິດເພິ່ນໄດ໋ເນາະ ເພິ່ນອຸປະຖຳເປັນຊີ້ນໝູ 1 ກິໂລເນາະ. ມອດສະດອກ ໄດ້ຍິນຊື່ບ່າວແກ້ວແລ້ວ ບໍ່ໃຫ້ມີຊື່ນຳ ບໍ່ໃຫ້ເຂົ້າມານຳເລີຍ. ນ້ອງໃຈບີສົບແລ້ວວ່າບ່າວແກ້ວ. ເອີ ແລ້ວ ໂອ້ ເຮັດໃຫ້ປີ້ງຄັກແທ້ເນາະ. ເປັນແມ່ຄ້າໄດ້ແລ້ວນະນ້ອງໃຈນະ. ແມ່ຄ້າ ແມ່ຄ້າເກົ່າເດ້ນີ້ເນາະ. ແມ່ຄ້າໃໝ່ນີ້ແຫຼະ. ຕຳບັກຫຸ່ງກໍໄປຂາຍໄດ້ກຳໄລເທົ່າໃດກໍ ຂາຍຕຳບັກຫຸ່ງນະ ງານດອງນະ. ໄດ້ຜູ້ໜຶ່ງຢູ່ດອກ. ໄດ້ຜູ້ລະເທົ່າໃດກໍ? ຜູ້ລະເທົ່າໃດລະ? ມື້ດອງເຂົາບໍ່ຂາຍແລ້ວກາງຄືນ. ນັ້ນແຫຼະ ໄດ້ເທົ່າໃດມື້ນັ້ນປັນກັນນະ? ປັນກັນ 400,000. ໂອ້ ໄດ້ຜູ້ 400,000. ໂອ້ ຕຳຫຸ່ງ ຕຳລະເບີດບໍ່? ຕຳບັກຫຸ່ງ ຕຳລະມັດ. ຕຳຄືນດຽວໄດ້ກຳໄລ 400,000. ບໍ່ແມ່ນຂອງທຳມະດາເນາະ. ຕຳລະເບີດພຸ້ນນະ. ປາເລີຍ ປາເລີຍ. ວາງນຳໝໍ້ ເອີ ເກີ ສວຍງາມຫຼາຍເນາະ. ກິນຊີ້ນໝູຢູ່ ຜະຈົນໄພຂະໜາດນັ້ນ. ຂໍໂທດເດີ ດຽວກັນທີ່ເຮົາລົງ ລົງທາງໃດ ທາງນີ້ບໍ່? ເອີ ລົງມາ. ນ້ອງໃຈຫິວເຂົ້າແລ້ວບໍ່? ສຽງບໍ່ມີແລ້ວ ຂໍສຽງດູ. ຫິວ ຫິວແລ້ວບໍ່? ສຽງແລ້ວ ຫິວແລ້ວເນາະ. ແລ້ວນ້ອງ ອໍ ນ້ອງໃຈຫິວເຂົ້າ ບໍ່ມີປາກມີສຽງເລີຍບັດນີ້ ປິດວອລຸ່ມເລີຍ ໄມຂາດເລີຍເພິ່ນວ່າ. ໄປເລັ່ງໃນມິກເຊີຍັງບໍ່ຢູ່. ພຸ້ນແຫຼະ ໄປເລັ່ງໃນໂປຣແກຣມຕັດຕໍ່ພຸ້ນແຫຼະ. ຄໍໝູຍ່າງເດີ ມື້ນີ້ເມນູນ້ອງໃຈ. ໂອ້ ນ້ອຍຄົນໄດ໋ຊິໄດ້ມາກິນເຂົ້າຖຽງນານ້ອງໃຈເນາະ ຖຽງໄຮ່ນ້ອງໃຈນີ້. ຖືວ່າແຕ່ເຮົານີ້ ໜຶ່ງໃນລ້ານແຫຼະແຕ່ເຮົາ. ໂອກາດນ້ອຍນະ. ເອີ FC ເບິ່ງກໍຝາກຂະໜົມມາໃຫ້ນ້ອງໃຈກິນແດ່ເດີ. ຝາກຂະໜົມເຂົ້າຕົ້ມແດ່. ນ້ອງໃຈກຳລັງພິກຊີ້ນໝູຢູ່. ໂອ້ ຫອມເດ້ ນ້ອງໃຈເຮັດແຊບໆບັດນີ້. ລາມປາ ຫອມຜ່ານກ້ອງແລ້ວບັດນີ້. ທະລຸກ້ອງເລີຍເດ້. ມານັ່ງກິນຢູ່ນີ້ ໂອ້ ບັນຍາກາດ. ຄວັນໄຟກໍປານນັ້ນເອີຍ ທັງສອງເນາະ. ອັນນີ້ລາມປາແລ້ວເນາະ ເພິ່ນລາມປາ ໜຶ້ງເຂົ້າເປົ່າໄຟນ້ອງໃຈ. ຈັກໜ້ອຍເພິ່ນກໍເມືອ ບ່າຍໆ ເພິ່ນກໍກັບໄປພ້ອມທີມງານເຮົາລະ ໄປໜຶ້ງເຂົ້າລ້າງຖ້ວຍຢູ່ເຮືອນແຫຼະ ຖ້າພໍ່ຖ້າແມ່. ວຽກຫຼາຍອີ່ຫຼີນ້ອງໃຈນະ. ໃຄແນ່ແຕ່ເພິ່ນບໍ່ໄດ້ຫາບນ້ຳຄືແຕ່ເກົ່າແລ້ວ. ບໍ່ໄດ້ຫາບນ້ຳຕຳເຂົ້າຄືແຕ່ເກົ່າ ຕຳເຂົ້າແລ້ວ. ດີໜ້ອຍໜຶ່ງເນາະ. ສຸກແລ້ວ. ສຸກແລ້ວບໍ່? ເປື່ອຍ. ຫອມ. ນ້ຳປາຖືກແລ້ວ ຫອມ. ຫອມແລ້ວເພິ່ນວ່າ. ໂອ້ ຫອມເລີຍ ໂຄດເນາະ. ໂອ້ ກຸ້ມເລີຍ. ມື້ນີ້ມີ ເຂົ້າກ້ອງເລີຍໄດ໋ ຫອມນີ້. ປີ້ງຊີ້ນໝູກັບລາມປາບໍ ປາຂາວເນາະ. ພໍ່ເພິ່ນໄປໃສ່ມອງບໍ? ຖອກແລ້ວກະບັງເນາະ ລາມເຮົາບໍ່ທັນຊ້ຳເຮົາ. ແຕ່ວ່າ ນ້ອງເພິ່ນກະຫິວ ເຂົ້າ. ພາບບັນຍາກາດຕອນນີ້ຖືວ່າສຸດຍອດເລີຍ. ຖ້າມີຕຳໝາກຖົ່ວໃສ່ນີ້ຄືຊິຄັກເນາະ. ແຊບ. ສຸດຍອດເລີຍ ບໍ່ມີບ່ອນຕິເລີຍ ຄັນໄດ້ຕຳໝາກຖົ່ວ. ຫອມເລີຍ. ນີ້ ຍົກຂຶ້ນມາໄດ້ລະ. ວ້າວ ເປັນຕາກິນ ເປັນຕາກິນອີ່ຫຼີ. ແຊບໆໆໆ. ແຈ່ວມີແລ້ວບໍ່ລະ? ນີ້ເດ້. ຕຳແລ້ວ. ໂອ້ ຕຳແລ້ວເດ້. ມາ ມາ ມາກິນເຂົ້ານຳກັນພີ່ນ້ອງເອີຍ. ເດີ ກິນເຂົ້ານຳກັນ. ມາກິນເຂົ້ານຳກັນເດີ. ອໍ ຕອນນີ້ກໍໄດ້ເວລາແລ້ວເນາະ ທີມງານກໍຫິວເຂົ້າ ນ້ອງໃຈກໍຫິວເຂົ້າ. ເດີ ມາກິນເຂົ້າກັບນ້ອງໃຈ. ຢູ່ຖຽງໄຮ່ເນາະ. ໂດຍ. ນ້ອງໃຈມາຮູດເຂົ້າບໍ່ມື້ນີ້? ນ້ອງໃຈມາຮູດເຂົ້າມື້ນີ້ ກິນເຂົ້າບັນຍາກາດ. ໂອ້ຍ ທີມງານເຮົາ ອັນນີ້ບ່າວຈ່ອຍຊົນນະບົດລາວ. ມາເດີ ມາເດີ. ແລ້ວກໍບ່າວແກ້ວ. ກິນເຂົ້ານຳກັນເດີ. ວັນນີ້ມີລາມປາກັບປີ້ງຊີ້ນໝູ ຄໍໝູຍ່າງເນາະ. ຄໍໝູຍ່າງ. ນ້ອງໃຈມັກກິນບໍ່ຊີ້ນໝູ? ນ້ອງໃຈມັກກິນຊີ້ນໝູເນາະ. ປານີ້ຄືຊິກິນດຸແລ້ວເນາະ. ໄດ້ເວລາກິນເຂົ້າແລ້ວ. ນ້ອງໃຈເອີ້ນ FC ມາກິນເຂົ້ານຳແດ່ເດີ ຫຼານເດີ. ມາເດີ ກິນເຂົ້ານ້ອງໃຈ. ສຽງຄັກໆ. ຫິວເຂົ້າເນາະ. ຫິວເຂົ້າ. ນີ້ບັນຍາກາດກິນເຂົ້າ ປາກບໍ່ອອກເລີຍ. ກິນຢູ່ໄຮ່ຖຽງນາກັບທີມງານເຮົາເນາະ. ໂອ້ ບັນຍາກາດສຸດຍອດເລີຍ. ມີລາມປາ ມີລາມປາ ມີປີ້ງຄໍໝູຍ່າງ. ນັ່ງຢູ່ນີ້ໄດ້ຍິນສຽງນ້ຳຕົກເນາະ. ບັນຍາກາດດີຂະໜາດເລີຍ. ຄັກຂະໜາດ. ໄຮ່ເພິ່ນຢູ່ແຄມເຊເດ້. ບັນຍາກາດມື້ນີ້ກະບໍ່ຮ້ອນເນາະ ບໍ່ມີແດດມື້ນີ້. ບໍ່ຮ້ອນແລ້ວກະບໍ່ໜາວ. ບໍ່ໜາວ ພໍດີງາມ. ພໍດີເລີຍນະ. ແຊບບໍ່ນ້ອງໃຈ? ແຊບ. ເຂົ້າໃໝ່ບໍ່ນີ້ນ້ອງໃຈ? ເຂົ້າເກົ່າບໍ່? ເຂົ້າປີກາຍເນາະ. ມັນອອກສີແດງເນາະ. ເຂົ້າໂຕນີ້ຫອມ. ເຂົ້າໂຕນີ້ຫອມເນາະ ພັນໜຶ່ງ. ເຂົ້າແນວສຸດທ້າຍ. ໝົດໂຕນີ້ນີ້ຈົບເລີຍເດ້. ແມ່ນໆໆ. ວ່າສຸກນຳຫຼັງໝູ່ນັ້ນ. ຢູ່ກັບນ້ອງໃຈທຸກຄົນ ກິນແຊບໆ. ຫອມເລີຍ. ມັນຄັກອີ່ຫຼີ ລາມປານີ້ເຮົາມັກລະ. ຫອມດີ. ລາມໃສ່ກະບັງ ຫອມທະລຸກ້ອງເລີຍ. ມາ ກິນເຂົ້ານຳກັນອີກທີເຮົາ. ຊີ້ນໝູກໍແຊບເນາະ. ແຊບເອີຍ ແຊບທຸກຢ່າງເນາະ. ສອງຜົວເມຍເພິ່ນຈັ່ງຮູດໄປຮອດໃສລະ? ທັງພໍ່ນ້ອງໃຈກັບແມ່ເພິ່ນຍັງບໍ່ໄດ້ເຂົ້າມາກິນນຳກັນເດີ. ຍັງຮູດເຂົ້າຢູ່. ເພິ່ນໃຫ້ແຂກກິນກ່ອນໄດ໋ເນາະ ຮີດເພິ່ນອັນນັ້ນ.